ສະບາຍດີທຸກຄົນເດີ ຂ້າພະເຈົ້າເສືອພາເຄື່ອງປະເທດລາວເນາະ. ນີ້ແມ່ນລາຍການທີສອງເດີ ທີ່ເຮົາຈະແບ່ງປັນໃນວັນເສົາວັນທິດນີ້ເນາະ. ທ່ານໃດທີ່ຢູ່ນະຄອນຫຼວງວຽງຈັນເນາະ ສະດວກເຂົ້າມາເບິ່ງອົງຈິງ ຫຼືຢາກບູຊາພະພຸດໂທ ແມ່ນເຂົ້າມາເບິ່ງອົງຈິງໄດ້ເດີ. ພິກັດແມ່ນຢູ່ດອນໜູນນະເຈົ້າ. ອົງນີ້ຖືວ່າເປັນອົງທີ່ແຊມໆເລີຍນະເຈົ້າ, ເປັນລາຍການສອງເນາະເຈົ້າ, ສ້າງພຽງແຕ່ 199 ອົງເນາະ, ເປັນເນື້ອ ເປັນລາຍການຈຸ່ມເນື້ອປິດທອງຄຳເປວແທ້ນະເຈົ້າ, ເຕັມອົງໜ້າຫຼັງ. ພະພຸດໂທປູ່ສຸວັນຄຳນະເຈົ້າ. ອົງນີ້ກ່ອງເດີມໆເລີຍເນາະ, ກ່ອງເດີມໆເລີຍ. ອົງນີ້ສະພາບຄ່ອນຂ້າງສົມບູນຫຼາຍນະເຈົ້າ, ຖືວ່າ 100% ເລີຍແຫຼະ. ອົງນີ້ບໍ່ມີຕຳໜິເລີຍ, ງາມໆເລີຍນະເຈົ້າ. ໃບຫູຕັ້ງໆເດ້ງໆແບບນີ້ເນາະ, ຍັນເຫັມເຕັມໂຕແບບນີ້ ເຫັນບໍ່? ທຸກອັກຂະລະແມ່ນເຫັນເຕັມໝົດເລີຍ, ໃບຫູເນາະ. ເກດເຫັນຄົມຊັດ ພະສັງຄະຕິ. ໂອ້ ອົງນີ້ຖືວ່າແຊມຫຼາຍນະ ອົງນີ້ເນາະ. ດຽວມາເບິ່ງດ້ານຫຼັງນຳກັນເນາະ, ດ້ານຫຼັງຈະເປັນແນວໃດ. ອັນນີ້ຈະເປັນທາງດ້ານຫຼັງນະເຈົ້າ. ໂອ້ໂຫ ດ້ານຫຼັງກໍງົດງາມຫຼາຍນະ ອົງນີ້ເນາະ. ປູ່ສຸວັນຄຳ ຈັນທະສະໂລ ພູເຂົາຄວາຍ ພ.ສ. 2568 ເນາະ. ໂອ້ ໂດຍສະເພາະກົງທຳມະຈັກ, ກົງທຳມະຈັກນີ້ ໂອ້ໂຫ ສົມບູນຂະໜາດເນາະ, ບໍ່ມີແບບຮອຍແຕກຮອຍບິນເລີຍ. ຖືວ່າເປັນອີກໜຶ່ງລຸ້ນເນາະ ທີ່ໜ້າເກັບໜ້າສະສົມຂອງສາຍພູເຂົາຄວາຍເນາະ, ໂດຍສະເພາະລູກສິດລູກຫາທີ່ສັດທາປູ່ສຸວັນຄຳເນາະເຈົ້າ. ເພາະວ່າພະຜົງລຸ້ນນີ້ແມ່ນເຮົາໄດ້ລວບລວມເອົາພະຜົງເນາະ ເກືອບວ່າທຸກລຸ້ນຂອງປະເທດລາວເນາະ, ທັງລຸ້ນເກົ່າລຸ້ນໃໝ່ເນາະ ມາເປັນມວນສານຫຼັກ. ນອກຈາກນັ້ນກໍຍັງມີແຮ່ທາດກາຍະສິດຕ່າງໆ, ບໍ່ວ່າຈະເປັນແຮ່ເຫຼັກໄຫຼພູເຂົາຄວາຍເນາະ ຫຼືວ່າຜົງຫວ່ານຢາຕ່າງໆ ຫຼາຍຮ້ອຍແປດຊະນິດເນາະ ທີ່ນຳມາຈັດສ້າງ. ສຳລັບທ່ານໃດທີ່ສົນໃຈບູຊາ ແມ່ນເຂົ້າມາເບິ່ງອົງຈິງໄດ້ເນາະ, ມາລົງກ່ອງນຳກັນໄດ້ເນາະ. ດົນໆຈຶ່ງອອກມາແບ່ງປັນເນາະ ລາຍການຫຼັກໆແບບນີ້. ງາມເນາະ ອົງນີ້ງາມ ສະພາບແຊມເລີຍນະເຈົ້າ, ແຊມໆສົມບູນເລີຍເຈົ້າ. ພິກັດຢູ່ດອນໜູນເດີເຈົ້າ, ວັນເສົາວັນທິດນີ້ເນາະ ມາເບິ່ງໄດ້ເດີ. ມື້ນີ້ທີ 21 ເນາະ ເດືອນ 3 2026 ເນາະ. ຖ້າບໍ່ແມ່ນເສົາອາທິດແມ່ນບໍ່ສະດວກໃຫ້ເບິ່ງເນາະ, ເພາະວ່າບໍ່ໄດ້ຢູ່ນະຄອນຫຼວງ ຈະອອກວຽກຕ່າງແຂວງເນາະເຈົ້າ. ຖ້າເສົາອາທິດນີ້ທ່ານໄດ້ມີເວລາວ່າງກໍທັກມາໄດ້ເນາະ, ມາສ່ອງໄດ້ ຕໍ່ລອງໄດ້ເນາະເຈົ້າ. ຂອບໃຈທຸກຄົນເຈົ້າ.